ຄ່ຳຄືນອັນຍາວນານ. ສາມະເນນກຳລັງອ່ານໜັງສື. ນີ້ ບົດສູດ ບົດອ່ານ. ສ່ວນຫຼາຍນີ້ອ່ານໜັງສືບໍ່ໄດ້ ໂດຍສະເພາະແມ່ນຈຸເນນໃນບ້ານນີ້ ອ່ານໜັງສືບໍ່ໄດ້ ຂຽນໜັງສືບໍ່ເປັນກໍມີ ບວດເຂົ້າມາ ຕ້ອງໄດ້ຝຶກຊ້ອມໃນຕອນທີ່ເປັນຈົວ ແລ້ວກະຜູ້ປະຖົມພະຍາບານກໍມີ ຍາມເປັນໄຂ້ກໍເບິ່ງກັນເອົາ ເອົາກັນ. ອັນນີ້ເຈົ້ານ້ອຍກຳລັງເປັນໄຂ້ ແລ້ວກໍຝຶກໃຫ້ເຈົ້ານ້ອຍເບິ່ງກັນເອງ ເຊັດເນື້ອເຊັດໂຕໃຫ້ ເພື່ອທີ່ຈະລົດຄວາມຮ້ອນຂອງໄອ້ຈົວເຮົາ. ຕອນນີ້ຜູ້ທີ່ປະຖົມພະຍາບານ ຫົວໜ້າແພດ ຫົວໜ້າໝໍ ເອີຍ ຈົ່ມໄດ້ແລ້ວບໍ່ ປະຕິສັງຂະໂຍ? ເປັນໃດ ອັນນັ້ນ ອາການຂອງຜູ້ເປັນໄຂ້ ເປັນໃດອາການຂອງຜູ້ເປັນໄຂ້ ດີຂຶ້ນບໍ່? ຮະ? ດີແດ່. ເຈົ້າກວດເບິ່ງວ່າອຸນຫະພູມມັນຫຼຸດລົງບໍ່ ຫຼືຍັງເພີ່ມຂຶ້ນ? ຈື່ເດີ ເທື່ອໜ້າແຫຼະ ເວລາໝູ່ເປັນໄຂ້ນະ ເວລາໝູ່ເປັນໄຂ້ແຫຼະ ຫານ້ຳ ຫາແພມາຈຸ່ມນ້ຳ ຫາແພມາຈຸ່ມນ້ຳເຊັດໃຫ້ ຖ້າວ່າເຮົາບໍ່ເຊັດນ້ຳ ບໍ່ຈຸ່ມ ບໍ່ເອົາເຊັດກະຕົນກະໂຕ ຄວາມຮ້ອນມັນຈະເພີ່ມຂຶ້ນເລື້ອຍໆ. ຕົວນີ້ແຫຼະເຮົາຈື່ໄວ້ ເທື່ອໜ້າ ພາກັນເບິ່ງໃຫ້ກັນ ເປັນໄຂ້ກະຫາກິນຢາທານັງ ບອກຄູບາອາຈານ ແຕ່ວ່ານີ້ ອັນນັ້ນເຮົາພາກັນເບິ່ງເນາະ. ອັນນີ້ທີມງານໜຶ່ງທີ່ເພິ່ນໄດ້ປະຖົມໃຫ້ຈົວເປັນໄຂ້. ສາມະເນນຫຍັງເຈົ້າ? ສາມະເນນຫຍັງ? ສາມະເນນຝົນ. ສາມະເນນຝົນ. ນີ້ ເຈົ້າເນນ ສາມະເນນຝົນ. ອັນນີ້ເຈົ້ານ້ອຍ ຝຶກຊ້ອມຂຽນ. ບໍ່ຮູ້ວ່າເຈົ້າວີນະ ບວດໃໝ່ໆນີ້ ເບິ່ງ ຊິເບິ່ງອ່ານໄດ້ ຂຽນໄດ້ຈັກໂຕແຫຼະ. ໂອ້ ຕົວໜັງສືຂຽນເປັນ ແຕ່ວ່າຍັງອ່ານບໍ່ໄດ້. ເຈົ້າວີ ເຂົ້າໂຮງຮຽນຫ້ອງໃດແລ້ວ? ປ.3 ແລ້ວ. ປ.3 ແລ້ວ. ອ່ານພໍໄດ້ແລ້ວບໍ່? ໄດ້ແດ່. ໄດ້ແດ່. ໂອ້ ອ່ານໜັງສື ປ.3 ຍັງພໍໄດ້ ກຳລັງຝຶກຊ້ອມ. ຝຶກຊ້ອມອ່ານ ຝຶກຊ້ອມຂຽນ ຫັດອ່ານຫັດຂຽນນີ້ແຫຼະ. ນີ້ຈົວນີ້ ຈົວອາມຸມ. ໂດຍສະເພາະແມ່ນການທີ່ຈະຮຽນໜັງສືໄດ້ກໍບໍ່ແມ່ນງ່າຍ. ໜຶ່ງແຫຼະອ່ານ ສອງແຫຼະຂຽນ. ຖ້າວ່າເຮົາອ່ານກັບຂຽນນີ້ຈະເຂົ້າໃຈໄວ.